ແຕ່ລະປີ ມະນຸດເຮົາກິນອາຫານ 2 ຕື້ໂຕນ. ສຳລັບອາຫານແຕ່ລະໂຕນທີ່ພວກເຮົາກິນ, ພວກເຮົາຈຳຕ້ອງປູກ 1 ໂຕນເຄິ່ງ. ສ່ວນທີ່ເຫຼືອແມ່ນຄູ່ແຂ່ງຂອງພວກເຮົາກິນ, ຊຶ່ງເອີ້ນກັນວ່າສັດຕູພືດ. ເລື່ອງນີ້ໄດ້ກາຍເປັນບັນຫາຮີບດ່ວນ. ໃນ 30 ປີຂ້າງໜ້າ, ພົນລະເມືອງຂອງໂລກຈະເພີ່ມຂຶ້ນເປັນສອງເທົ່າຕົວ. ເຖິງແມ່ນວ່າປັດຈຸບັນຈະມີເຕັກໂນໂລຊີກໍຕາມ, ການຕໍ່ສູ້ຕ້ານກັບສັດຕູພືດຍັງຫ່າງໄກຈາກຄວາມຈິງຢູ່. ປະສົບການໄດ້ສະແດງໃຫ້ເຫັນວ່າ ຢາເຄມີຂ້າແມງໄມ້ບາງເທື່ອສາມາດເປັນສາເຫດກໍ່ໃຫ້ເກີດບັນຫາຫຼາຍກວ່າການແກ້ໄຂ. ດັ່ງນັ້ນ, ນັກວິທະຍາສາດຈຶ່ງເລີ່ມຄົ້ນຄິດຄືນອີກ. ປັດຈຸບັນພວກເຂົາກຳລັງຈະປະກອບອາວຸດໃຫ້ແກ່ກະເສດຕະກອນຈາກສາມອາວຸດທີ່ບໍ່ໄດ້ຄາດຫວັງເອົາໄວ້. ບັ້ນລົບຄັ້ງໃໝ່ຈຶ່ງໄດ້ອຸບັດຂຶ້ນຢູ່ໃນສະໜາມ. ສົງຄາມສັດຕູພືດ. ທົ່ວໂລກມີການຊຸກຍູ້ກະເສດຕະກອນໃຫ້ໃຊ້ສານເຄມີເພື່ອປ້ອງກັນພືດ ແລະ ໂດຍສ່ວນໃຫຍ່ແລ້ວກໍມີປະສິດທິຜົນ. ບັນຫາມີຢູ່ວ່າສານເຄມີສ່ວນໃຫຍ່ບໍ່ສາມາດຈຳແນກຄວາມແຕກຕ່າງລະຫວ່າງແມງໄມ້ທີ່ທຳລາຍພືດ ແລະ ສັດຕູທຳມະຊາດຂອງມັນ. ໃນນັ້ນມີແມງກະເບື້ອ, ແມງມຸມ, ແມງເຕົ່າຄຳ ແລະ ແມງໄມ້ຊະນິດອື່ນໆ ທີ່ກິນສັດຕົວອື່ນເປັນອາຫານ. ພວກມັນກິນແມງໄມ້ທີ່ມາທຳລາຍພືດ, ຊຶ່ງແມ່ນປະຕິກິລິຍາທີ່ມີຕໍ່ກັນຂອງແມງໄມ້ຊະນິດຕ່າງໆ, ຊຶ່ງເອີ້ນກັນວ່າຄວາມດຸ່ນດ່ຽງທາງທຳມະຊາດ. ໃນຂະນະທີ່ພວກແມງໄມ້ເຫຼົ່ານີ້ເປັນນັກຂ້າທີ່ມີປະສິດທິຜົນ, ຊຶ່ງເລືອກກິນເຫຍື່ອຂອງມັນຢ່າງຮອບຄອບນັ້ນ, ວິທີການຂອງກະເສດຕະກອນບໍ່ໄດ້ເຮັດໃຫ້ຄວາມແຕກຕ່າງຫຍັງເລີຍ, ທັງແມງໄມ້ ແລະ ພວກທີ່ກິນແມງໄມ້ເປັນອາຫານຕ່າງກໍຄືກັນໝົດ. ສ່ວນໃຫຍ່ແລ້ວ ຢາຂ້າແມງໄມ້ຈະມີປະສິດທິຜົນຕໍ່ທຳມະຊາດ ຄືການທຳລາຍລ້າງຢ່າງຂະໜາດໃຫຍ່. ມີການເລີ່ມນຳໃຊ້ສານເຄມີເພື່ອຂ້າແມງໄມ້ປະມານ 50 ປີມາແລ້ວ. ມັນແມ່ນການປະຕິວັດເພື່ອຄວບຄຸມແມງໄມ້ທີ່ມາທຳລາຍພືດ, ເພາະວ່າສານເຄມີຕ່າງໆພຽງປະລິມານໜ້ອຍດຽວ ສາມາດຄວບຄຸມແມງໄມ້ທີ່ມາທຳລາຍພືດໄດ້ເປັນຈຳນວນຫຼວງຫຼາຍ. ແຕ່ເມື່ອຫຼາຍທົດສະວັດທີ່ຜ່ານມາ, ພວກເຮົານຳໃຊ້ມັນເພີ່ມຂຶ້ນ, ບັນຫາກໍເກີດຂຶ້ນຢ່າງຫຼວງຫຼາຍ. ບັນຫາທຳອິດທີ່ພວກເຮົາພົບກໍຄື ສານເຄມີເຫຼົ່ານີ້ ຫຼື ຈຳນວນໜຶ່ງຍັງຕົກຄ້າງຢູ່ກັບສະພາບແວດລ້ອມ, ຊຶ່ງກໍ່ໃຫ້ເກີດມີມົນລະພິດ ແລ້ວຄ່ອຍໆສ້າງຕ່ອງໂສ້ອາຫານຂອງມັນຂຶ້ນມາ. ແຕ່ບາງເທື່ອຄວາມສຳຄັນ ແລະ ຜົນປະໂຫຍດຂອງມັນທີ່ມີຕໍ່ກະເສດຕະກອນມີໜ້ອຍລົງ, ເພາະເມື່ອພວກເຮົານຳໃຊ້ສານເຄມີຫຼາຍຂຶ້ນເລື້ອຍໆ, ແມງໄມ້ຊະນິດຕ່າງໆທີ່ພວກເຮົາກຳລັງພະຍາຍາມທີ່ຈະຄວບຄຸມນັ້ນໄດ້ສ້າງພູມຕ້ານທານຕໍ່ສານເຄມີເຫຼົ່ານີ້. ໃນປັດຈຸບັນບັນຫານີ້ເກີດຂຶ້ນກັບແມງໄມ້ຫຼາຍກວ່າ 500 ຊະນິດຢູ່ໃນໂລກ. ເມື່ອແມງໄມ້ນະມີພູມຕ້ານທານດີຂຶ້ນ, ກະເສດຕະກອນຈຳເປັນຕ້ອງສີດຢາຫຼາຍຂຶ້ນ. ນີ້ກໍໝາຍຄວາມວ່າກະເສດຕະກອນຈຳຕ້ອງໃຊ້ສານເຄມີຫຼາຍກວ່າເກົ່າ, ຊຶ່ງກໍເຮັດໃຫ້ມີການໃຊ້ຈ່າຍສູງ. ບໍ່ພຽງແຕ່ແມງໄມ້ເທົ່ານັ້ນທີ່ມີພູມຕ້ານທານຕໍ່ສານເຄມີທີ່ໃຊ້ບໍ່ໄດ້ຜົນ, ແຕ່ສານເຄມີອັນດຽວນີ້ແຫຼະທີ່ທຳລາຍກົນຈັກການຄວບຄຸມອັນອື່ນອີກນຳ, ຄືມັນເຮັດໃຫ້ພວກສັດຕູທີ່ກິນແມງໄມ້ໜີໄປ. ສະນັ້ນ ເມື່ອມີສານເຄມີຫຼາຍຂຶ້ນ, ແມງໄມ້ກໍແຮ່ງມີຫຼາຍຂຶ້ນ. ເມື່ອສັດຕູທີ່ມາກິນແມງໄມ້ມີໜ້ອຍລົງ, ແມງໄມ້ກໍມີຫຼາຍຂຶ້ນອີກ. ມັນເປັນລະບົບທີ່ຜິດພາດ, ອັນທີ່ຮູ້ກັນດີຢູ່ໃນທາງການຄ້າ, ຊຶ່ງແມ່ນທຸລະກິດຢາປາບສັດຕູພືດທີ່ໜ້າເບື່ອໜ່າຍ. ມີຫຼາຍກໍລະນີທີ່ເປັນຕາໜ້າແປກໃຈ, ຊຶ່ງນັກວິທະຍາສາດໄດ້ຄົ້ນພົບວ່າ ວິທີທີ່ງ່າຍທີ່ສຸດເພື່ອປ້ອງກັນພືດຜົນ ກໍຄືຢຸດໃຊ້ຢາຂ້າແມງໄມ້. ບ່ອນໃດທີ່ໄດ້ທົດລອງເຮັດແນວນີ້, ໄດ້ມີສັດຕູອື່ນທີ່ກິນແມງໄມ້ເພີ່ມຂຶ້ນເປັນຈຳນວນຫຼວງຫຼາຍອີກຕື່ມຄັ້ງໜຶ່ງ, ຊຶ່ງກໍເປັນການຄວບຄຸມຊີວະວິທະຍາແບບທຳມະຊາດ. ໃນບາງກໍລະນີ, ການເກັບກ່ຽວພືດຜົນກໍໄດ້ຮັບການປັບປຸງດີຂຶ້ນ. ຢູ່ທາງພາກຕາເວັນອອກໄກ, ເຂົ້າແມ່ນພືດອາຫານຫຼັກສຳລັບປະຊາກອນພັນລ້ານກວ່າຄົນ, ຊຶ່ງເປັນສູນກາງຂອງພົນລະເມືອງໂລກ. 25 ປີກ່ອນ ປະເທດອິນໂດເນເຊຍຜະລິດເຂົ້າໄດ້ໜ້ອຍ. ຄວາມແຫ້ງແລ້ງໄດ້ນຳພາເອົາຄວາມອຶດຢາກມາຢ່າງໄວວາ ແລະ ຈຳເປັນຕ້ອງອາໄສການຊ່ວຍເຫຼືອຈາກຕ່າງປະເທດ. ເມື່ອເກີດມີການປະຕິວັດຂຽວໃນຊຸມປີ 70 ໄດ້ມີການແນະນຳໃຫ້ໃຊ້ພັນເຂົ້າແນວໃໝ່ທີ່ໄດ້ຜົນຜະລິດສູງ ແລະ ເມື່ອການຜະລິດເຂົ້າໄດ້ຮັບການປັບປຸງຢ່າງໄວວານັ້ນ, ການເພີ່ມທະວີການນຳໃຊ້ປຸຍ ແລະ ຢາຂ້າແມງໄມ້ໄດ້ເລີ່ມສ້າງຄວາມຫຍຸ້ງຍາກສັບສົນຂຶ້ນ. ທຳອິດກໍແມ່ນເລີ່ມຈາກຂົງເຂດນ້ອຍໆ, ຈາກນັ້ນກໍຈຶ່ງແຜ່ໄປທົ່ວອາຊີ ຕັ້ງແຕ່ທິດຕາເວັນອອກສຸດ ໄປເຖິງສຸດພາກທິດຕາເວັນຕົກ, ເຊິ່ງກໍມີແມງໄມ້ທີ່ທຳລາຍພືດຢ່າງຂະໜາດໃຫຍ່ ເຊັ່ນ ເພຍກະໂດດສີນ້ຳຕານທີ່ມາທຳລາຍເຂົ້າ. ກ່ອນໜ້ານີ້ຈະມີການໃຊ້ຢາຂ້າແມງໄມ້ນັ້ນ, ເພຍກະໂດດສີນ້ຳຕານບໍ່ແມ່ນສັດຕູທີ່ມາທຳລາຍພືດ, ມັນໄດ້ກາຍມາເປັນສັດຕູພືດ. ເມື່ອຢາຂ້າແມງໄມ້ໄດ້ທຳລາຍແມງມຸມ ແລະ ສັດອື່ນໆທີ່ກິນແມງໄມ້ເປັນອາຫານໃນທົ່ງນາ, ເຊິ່ງກໍເຮັດໃຫ້ຈຳນວນເພຍກະໂດດສີນ້ຳຕານທະວີຄູນຂຶ້ນ ໂດຍບໍ່ມີອຸປະສັກໃດໆມາຂັດຂວາງເລີຍ. ບັນຫາຍິ່ງຮ້າຍແຮງຂຶ້ນເມື່ອເພຍກະໂດດໄດ້ໄຂ່ໃສ່ລຳຕົ້ນເຂົ້າ, ເຊິ່ງສານພິດເຂົ້າໄປບໍ່ເຖິງ. ດັ່ງນັ້ນ, ໃນຂະນະທີ່ສານເຄມີໄດ້ຂ້າສິ່ງທີ່ມີຊີວິດທຸກຢ່າງຢູ່ຕາມຕົ້ນພືດນັ້ນ, ເພຍກະໂດດລຸ້ນໃໝ່ກໍເກີດອອກມາພາຍໃນສອງສາມມື້. ພວກມັນເກີດຂຶ້ນມາຢູ່ໃນໂລກທີ່ບໍ່ມີສັດຕູອື່ນມາກິນມັນເລີຍ, ສະນັ້ນພວກມັນຈຶ່ງພາກັນກັດກິນຕົ້ນພືດໄປໝົດ. ເພຍກະໂດດສີນ້ຳຕານມີວົງຈອນຊີວິດສັ້ນຫຼາຍ, ມີອາຍຸພຽງແຕ່ 20-30 ມື້, ເຊິ່ງທຽບກັບແມງໄມ້ອື່ນໆທີ່ມາກິນພວກມັນ ລ້ວນແຕ່ມີອາຍຸຕັ້ງຫຼາຍເດືອນ. ດັ່ງນັ້ນ, ເມື່ອພົນລະເມືອງຕັກແຕນເກີດຂຶ້ນພາຍໃນບໍ່ພໍເທົ່າໃດອາທິດ, ຈະຕ້ອງໃຊ້ເວລາດົນເຕີບເພື່ອໃຫ້ຈຳນວນສັດອື່ນໆທີ່ມາກິນມັນມີຈຳນວນເທົ່າທຽມກັນ. ໃນທ້າຍຊຸມປີ 1970 ການເພີ່ມຂຶ້ນຂອງພົນລະເມືອງຕັກແຕນກໍ່ໃຫ້ເກີດໄພພິບັດ, ໂດຍໄດ້ເຮັດໃຫ້ນາເຂົ້າຂຽວອັນຂຽວງາມຫຼາຍຮ້ອຍກິໂລແມັດມົນທົນແຫ້ງແລ້ງ, ເປັນສາເຫດໃຫ້ຕົ້ນເຂົ້າລົ້ມ ແລະ ເນົ່າເປື່ອຍກ່ອນເວລາເກັບກ່ຽວ. ໃນລະຫວ່າງປີ 1986 ແມງໄມ້ທຳລາຍນາເຂົ້າເປັນຈຳນວນ 100,000 ເຮັກຕາ. ເມື່ອບໍ່ຮູ້ວ່າຈະເຮັດແນວໃດ, ກະເສດຕະກອນບາງຄົນສີດຢາຂ້າແມງໄມ້ 20 ເທື່ອໃນໄລຍະ 6 ອາທິດ, ເອົາໂຊກຊະຕາໄປຂຶ້ນກັບສານເຄມີໂດຍປາສະຈາກຄວາມຫວັງ. ຄວາມຈິງແລ້ວ, ສິ່ງທີ່ພວກເຂົາເຈົ້າກຳລັງເຮັດແມ່ນການທຳລາຍສັດທຳມະຊາດທີ່ກິນແມງໄມ້, ຊຶ່ງຈະຈຳກັດຕັກກະແຕນສີນ້ຳຕານໄດ້. ຢູ່ໃນທົ່ງເຂດຮ້ອນທີ່ບໍ່ມີການສີດຢານັ້ນ, ມີສັດຕູຂອງຕັກແຕນສີນ້ຳຕານຢູ່ຫຼາຍຮ້ອຍຊະນິດ. ສັດທີ່ກິນແມງໄມ້ເຫຼົ່ານີ້ບາງຈຳນວນຈະໃຊ້ເວລາສ່ວນໃຫຍ່ວົງວຽນຢູ່ເທິງຮວງເຂົ້າ, ເຊັ່ນແມງກະບີ້ຕົວຜູ້ ແລະ ຕົວແມ່. ແລະ ກໍຍັງມີແມງໄມ້ຊະນິດອື່ນໆອາໄສຢູ່ປາຍຂອງໃບເຂົ້າ, ເຊັ່ນກໍມີແມງມຸມເຮັດຮັງໃສ່ຍອດ ແລະ ກໍມີແມງມຸມໝາປ່າທີ່ແລ່ນຂຶ້ນແລ່ນລົງຕາມລຳຕົ້ນເຂົ້ານີ້ເອງ. ແລະ ລົງໄປຫາລຳຕົ້ນທີ່ຕຶບໜາ, ພວກເຮົາກໍຈະເຂົ້າສູ່ອານາຈັກຂອງພວກແມງໄມ້ຊະນິດປີກແຂງ ທີ່ມັນກິນແມງໄມ້ອື່ນໆເປັນອາຫານ. ແລະ ນອກຈາກນີ້ກໍຍັງມີພວກສັດທີ່ກິນແມງໄມ້ປີກແຂງ, ຊຶ່ງກໍອາດຈະເຂົ້າໄປໃນພືດຊະນິດອື່ນ ເມື່ອເວລາເກັບກ່ຽວເຂົ້າ ແລະ ກໍລົງໄປອີກເທິງໜ້ານ້ຳ, ແຕ່ວ່າຢູ່ເທິງຕົ້ນເຂົ້າແມ່ນພວກແມງມຸມນ້ອຍເຮັດຮັງເຕັມໄປໝົດເລີຍ. ແຕ່ສັງເກດເຫັນວ່າແມງມຸມນ້ອຍພວກນີ້ກໍເຮັດໃຫ້ເພຍກະໂດດສີນ້ຳຕານຕາຍໄດ້ຢ່າງຫຼວງຫຼາຍ. ສຸດທ້າຍຢູ່ເທິງໜ້ານ້ຳນັ້ນເອງ ມີແມງໄມ້ທີ່ມັນກິນຕົວໜອນ ແລະ ເພຍກະໂດດສີນ້ຳຕານຕົວອ່ອນ ທີ່ຕົກຈາກຕົ້ນເຂົ້າລົງໄປໃສ່ນ້ຳເປັນອາຫານ. ພວກນີ້ແຫຼະ ມັນຈະຖືກພວກທີ່ມັນນະກໍກິນສັດອື່ນໆເປັນອາຫານໄດ້ ແລະ ພວກນີ້ຕົກລົງໄປໃສ່ໃນນ້ຳ ມັນກໍຈະຖືກເປັນອາຫານຂອງພວກສັດທີ່ມັນກິນຕົວໜອນໄດ້. ເພື່ອຢາກຮູ້ວ່າສັດທີ່ກິນແມງໄມ້ອື່ນເຫຼົ່ານີ້ມີຜົນສ່ຳໃດນັ້ນ, ທ່ານ ເຄນ ມໍ ແລະ ນັກວິໄຈແມງໄມ້ທ້ອງຖິ່ນຈຳນວນໜຶ່ງໄດ້ອອກແບບການທົດລອງຂຶ້ນຢູ່ໃນນາເຂົ້າປອດສານເຄມີບ່ອນໜຶ່ງ. ພວກເຂົາໄດ້ສ້າງຖົງຢາງຕາໜ່າງນີລົງປົກຄຸມຕົ້ນເຂົ້າ ແລະ ກໍມັດມັນໄວ້ໃຫ້ຕ່ຳກວ່າລະດັບນ້ຳ. ແລ້ວກໍປ່ອຍເພຍກະໂດດສີນ້ຳຕານຈຳນວນໜຶ່ງເຂົ້າໃສ່ຕົ້ນເຂົ້າ ເພື່ອຢາກຈະເບິ່ງວ່າພວກມັນຈະເປັນແນວໃດເມື່ອບໍ່ມີສັດຕູປະປົນຢູ່ນຳ. ສ່ວນອີກບ່ອນໜຶ່ງ ໄດ້ເອົາເພ້ຍກະໂດດສີນ້ຳຕານ ແລະ ແມງມຸມໂຕໜຶ່ງປ່ອຍເຂົ້າໄປ, ໂດຍໃຫ້ບ່ອນທົດລອງນີ້ແຍກຢູ່ຕ່າງຫາກຈາກສະພາບແວດລ້ອມເຊັ່ນດຽວກັນກັບບ່ອນທຳອິດ. ພາຍຫຼັງຈາກນັ້ນ 4-5 ອາທິດ ກໍເປີດຕາໜ່າງທັງສອງບ່ອນນີ້ອອກ. ຢູ່ບ່ອນທີ່ບໍ່ມີແມງມຸມຢູ່ນຳນັ້ນ, ຈຳນວນເພ້ຍກະໂດດສີນ້ຳຕານໄດ້ເພີ່ມຂຶ້ນຢ່າງຫຼວງຫຼາຍ. ສ່ວນອີກບ່ອນໜຶ່ງນັ້ນບໍ່ມີເລີຍ. ການຄວບຄຸມຊີວະວິທະຍາແບບທຳມະຊາດນີ້ໄດ້ທຳໜ້າທີ່ຂອງມັນຢ່າງມີປະສິດທິຜົນ. ໃນປະເທດອິນໂດເນເຊຍ ແລະ ມາເລເຊຍ ໄດ້ມີການເຄື່ອນໄຫວ ແລະ ສາທິດການທົດລອງແບບນີ້ໃຫ້ແກ່ຊາວກະເສດຕະກອນໃນທ້ອງຖິ່ນໄດ້ເຫັນວ່າ ແມງໄມ້ສ່ວນໃຫຍ່ທີ່ຢູ່ນຳຕົ້ນເຂົ້ານັ້ນແມ່ນເພື່ອນຢູ່ຄຽງຂ້າງຂອງພວກເຂົາເຈົ້າ. ຄວາມຈິງແລ້ວມັນເກືອບ 90% ຂອງພວກແມງໄມ້ ຫຼື ແມງໄມ້ທີ່ເຫັນຢູ່ໃນນາເຂົ້ານີ້ ແມ່ນແມງໄມ້ທີ່ເປັນມິດກັບພວກເຮົາ. ມັນເປັນແມງໄມ້ທີ່ຊ່ວຍຊາວນາຄວບຄຸມສັດຕູພືດ. ດັ່ງນັ້ນ, ວິທີການຂອງພວກເຮົາກໍຄືຈະຝຶກອົບຮົມຊາວນາໃຫ້ຮັບຮູ້ເພື່ອນມິດຂອງພວກເຂົາໃນທົ່ງນາ. ຈາກນັ້ນພວກເຂົາເຈົ້າກໍຈຶ່ງຈະເຂົ້າໃຈເພື່ອນມິດຂອງຕົນ ຈົນສາມາດຮັກສາພວກມັນເອົາໄວ້, ຈຶ່ງຈະເຮັດໃຫ້ພວກເຂົາໄດ້ຮັບຜົນເກັບກ່ຽວທີ່ງົດງາມ ໂດຍບໍ່ຕ້ອງຫັນມາໃຊ້ຢາຂ້າແມງໄມ້. ໃນລະດັບຊາດໄດ້ມີການນຳໃຊ້ປລັດຊະຍາອັນນີ້ຢ່າງໄດ້ຮັບຜົນໄວວາ. ໃນປີ 1985 ປະທານາທິບໍດີ ຊູຮາໂຕ ໄດ້ສັ່ງຫ້າມບໍ່ໃຫ້ໃຊ້ຢາຂ້າແມງໄມ້ຈຳນວນ 57 ຊະນິດໃສ່ເຂົ້າເປັນສ່ວນຕົວ, ມີພຽງແຕ່ສີ່ຊະນິດທີ່ຖືກອະນຸຍາດໃຫ້ໃຊ້. ການນຳໃຊ້ຫຼຸດລົງ 90%, ແຕ່ພາຍໃນ 3 ປີ, ຜົນເກັບກ່ຽວເຂົ້າໄດ້ເພີ່ມຂຶ້ນໜຶ່ງສ່ວນສີ່. ປັດຈຸບັນອິນໂດເນເຊຍສາມາດເພິ່ງຕົນເອງທາງດ້ານອາຫານຫຼັກໄດ້ຢ່າງສິ້ນເຊີງ, ແຕ່ບົດຮຽນດ້ານການຄວບຄຸມຊີວະວິທະຍາແມ່ນບໍ່ໄດ້ຈຳກັດຢູ່ພຽງແຕ່ທົ່ງນາໃນພາກຕາເວັນອອກໄກເທົ່ານັ້ນ.